ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ, ຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກໍຍິນດີຕ້ອນຮັບຊ່ອງແມ່ນ້ອງອໍຄືເກົ່າເດີ້. ມື້ນີ້ກໍແມ່ນ້ອງອໍຊິພາພີ່ພານ້ອງມາເບິ່ງຢູ່ໄຮ່ຢູ່ນາຄືເກົ່າເນາະ, ຊິໄດ້ລົງໄຮ່ລົງນາແລ້ວມື້ນີ້ກໍ ອອກມາໄຮ່ມານາຄູ່ມື້ແລ້ວ ແມ່ນ້ອງອໍບໍ່ໄດ້ຢູ່ເຮືອນ ມາຢູ່ລ້ຽງເປັດລ້ຽງໄກ່ນີ້ແຫຼະເນາະ. ອັນນີ້ກໍໜໍ່ໄມ້ນີ້ ແບ້ກໍກິນໜໍ່ໄມ້ ປ່ອຍອອກປູກໃໝ່ ໜໍ່ໄມ້ບົງຫວານເດີ້ພີ່ນ້ອງເນາະ. ຕົກມາເບິ່ງມາຊົມນຳກັນ ເຕົາຖ່ານພໍ່ນ້ອງອໍ ພໍ່ນ້ອງອໍຈູດຖ່ານ ພໍໄດ້ເງິນສົ່ງລູກຮຽນ. ເຕົາຖ່ານເພິ່ນ ຝົນຕົກແລ້ວກະແນວນີ້ເດ້ ລຸແລ້ວ ຝົນຕົກຫຼາຍກະ ຝົນຕົກແລ້ວກະລຸແລ້ວ. ທາງຂ້າງໃນເນາະ ເບິ່ງພີ່ນ້ອງເນາະ ຂ້າງໃນເນາະ. ເຕົາຖ່ານມັນລຸ ອັນນີ້ກໍບ່ອນຄຸມເນາະ ເວລາຈັກເຕົາ ເຮົາເອີ້ນວ່າເຕົາອົບ ແຕ່ຄົນບາງຄົນກໍບໍ່ໄດ້ເອີ້ນເຕົາອົບ ບາງເທື່ອເຂົາກໍເອີ້ນເຕົາຟີ ເຂົາວ່າເຕົາຟີ ເຮົາກໍບໍ່ຈັກຄືກັນເດ້ ແມ່ນ້ອງອໍມີແຕ່ເອີ້ນວ່າເຕົາອົບ ເຕົາອົບ. ບາງຄົນກໍເອີ້ນເຕົາຟີ ເຂົາວ່າ ເດ້ ບ່ອນຂຸດເນາະ. ອັນນີ້ກໍເຕົາ ສອງເຕົາ ຂ້າງໃນກໍໄດ້ ຢູ່ໄຮ່ຢູ່ນາຄືເກົ່າ ແມ່ນ້ອງອໍເນາະ. ຢູ່ນາແຕ່ລະມື້ ຊີວິດແມ່ນ້ອງອໍມີແຕ່ຢູ່ໄຮ່ຢູ່ນາ ລ້ຽງເປັດລ້ຽງໄກ່. ໂອ້ໂທ້ ໜໍ່ໄມ້ນີ້ກໍ ໜໍ່ໄມ້ລ້ຽງໜໍ່ ນາແມ່ນ້ອງອໍກໍມີແຕ່ຊ່ຳນີ້ນີ້ແຫຼະ ມີແຕ່ຊ່ຳນີ້ ລ້ຽງເປັດລ້ຽງໄກ່ ອາຊີບແມ່ນ້ອງອໍຢູ່ນາ. ລ້ຽງແບ້ ແບ້ກໍຫົກໂຕ ລ້ຽງແມ່ນ້ອງອໍ. ແຕ່ງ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  ຫົກໂຕເດີ ແບ້ກໍເດີ ພີ່ນ້ອງເນາະ. ແບ້ກໍໂຕງາມໆ ພຸ້ນເດ້ ແບ້ໄກ່ເນາະ ງາມ ແບ້ມັນຍັງອອກ ແບ້ແມ່ໝົດ ບໍ່ມີແບ້ເຖິກຈັກໂຕເລີຍ. ທາງລົດໄຖກໍ ລົດໄຖກໍເນາະ ລົດໄຖກໍອີ່ຫ່າງລະ ເຖົ້າແລ້ວລົດໄຖກໍ ມັນເພນີ້ເພນັ້ນຢູ່ ລົດໄຖກໍເຖົ້າລະ ໂຄງຮ່າງກັນ ໂຄງຮ່າງມັນກໍເນາະ ເບິ່ງຕີນລົດໄຖກໍ ຕົວໜຶ່ງຕ່ຳ ຕົວໜຶ່ງສູງເນາະ ເບື້ອງນັ້ນລະສູງນະ ເບື້ອງນີ້ລະຕ່ຳ. ຕີນລົດໄຖ ຫາງກໍ ຫາງພໍ່ນ້ອງອໍເຮັດໃໝ່ ຍັງບໍ່ມີແປ້ນປູ ພີ່ນ້ອງເອີຍ. ຫາເງິນຫາຄຳ ນີ້ກໍເປັດ ນີ້ກໍ ໄປພຸ້ນແດ່ ໄປທາງພຸ້ນກໍມີ ທາງນີ້ກໍມີ ເປັດໄກ່ ຮ້ອງອັບໆ ຢູ່ໄຮ່ຢູ່ນາແມ່ນ້ອງອໍເນາະ. ແດດເດ້ເພິ່ນເຮັດ ຊິພາພີ່ພານ້ອງເບິ່ງຢູ່ສວນຢູ່ໄຮ່ແມ່ນ້ອງອໍນີ້ແຫຼະ ຢູ່ໃນສວນແມ່ນ້ອງອໍມີຫຍັງແດ່ ຖ່າຍໃຫ້ພໍ່ແມ່ພີ່ນ້ອງ FC ເນາະ ເບິ່ງ ມາຊົມມາເບິ່ງນຳກັນ. ນີ້ກໍໜໍ່ໄມ້ ໜໍ່ໄມ້ແຊງຊຸມ ອັນນີ້ ໍ່ບັກໃຫຍ່ ໜໍ່ບັກໃຫຍ່ ອັນນີ້ກໍນ້ຳ ນັ້ນກໍກອກໄກ່ເນາະ ນີ້ກໍກອກກ້ວຍ. ໄປເບິ່ງສວນໝາກຖົ່ວບັດນີ້ ເບິ່ງກົບ. ກົບເບິ່ງຖົ່ວ ເປັດກໍຈັກຢູ່ພຸ້ນແດ່ ພີ້ກໍມີ. ນີ້ກໍບໍ່ກົບ ບໍ່ ມັນຫົກ ບໍ່ເຫັນນະກົບ. ໂທ້ ໝາກຖົ່ວກໍ ນີ້ພີ່ນ້ອງເອີຍ ສະອອນໝາກຖົ່ວນີ້ ງາມ ໝາກຖົ່ວແມງອ່ອນ ເຫັນແຕ່ໝາກມັນຍ່ອງຍ່າງ. ນ້ອງໂອຊິເກັບໝາກຖົ່ວມາຂາຍ. ໂອ້ ສະອອນເດີເນາະ ໝາກຍາວ ໝາກນີ້ຫັ້ນ ໝາກຖົ່ວ ໝາກຖົ່ວ ສວນໝາກຖົ່ວແມ່ນ້ອງອໍກັບພໍ່ນ້ອງອໍ ຢູ່ໄຮ່ຢູ່ນາກໍມີແຕ່ແນວນີ້ແຫຼະ ເຮັດອາຊີບປູກຜັກ ປູກໝາກຖົ່ວ ໝາກແຕງ ໝາກແຕງປູກຂາຍໝົດແລ້ວ ໝາກແຕງ. ນີ້ກໍສວນໝາກຖົ່ວ. ໝາກຍັງຍາວ ອັດລອດອັດລາດ ຍາວອັດລອດອັດລາດເລີຍ. ອັດລອດອັດລາດ ໝາກຖົ່ວເອີຍ ໂຕນ້ອຍໂຕໃຫຍ່ໝົດ. ຖົ່ວ ຖົ່ວ ກ້ວຍເນາະ ຕົ້ນກ້ວຍ. ນີ້ກໍຕົ້ນໝາກເຜັດ ຕົ້ນໝາກເຜັດ ກາແບບນີ້ໄດ້ແມ່ນ້ອງອໍເຮັດ ໝາກເຜັດ. ເຜັດ ເຜັດຂາວ ອັນນີ້ກໍໃບຂີ້ຫູດເນາະ ອັນນີ້ກໍຫົວສິງໄຄ. ນາແມ່ນ້ອງອໍ ມີແຕ່ອັນນີ້ແຫຼະ ນີ້ກໍໜອງປາ. ເຫັນແຕ່ປາ ປາລອຍເບິດ. ໜອງປາ ອັນນີ້ກໍໜອງກົບ ຍັງບໍ່ໄດ້ເປີດນ້ຳໃສ່ໜອງກົບ. ເອົາໄປເບິ່ງເດີ ກົບ ເອັຟຊີ ເບິ່ງກ່ອນ. ໂຕກົບ ໂຕກົບ ໂຕກົບເດີ ພໍ່ແມ່ພີ່ນ້ອງເນາະ. ຫັ້ນ ກັບ ໂอ๊ຍ ບໍ່ໄດ້ ໂຕກົບ ໂຕກົບ ອົບ ອົບ ອົບ. ເບິ່ງດູ ໂຕນີ້ກໍ ນັ້ນ ພາກັນເຕັມໝົດເລີຍ. ເກັບນີ້ແຫຼະ ໂຕກົບ ໂອ້ຍ ມາເລີຍ ໂຕກົບ ກົບ. ລ້ຽງເດ້ພໍ່ພີ່ນ້ອງເອີຍ ກົບ ໂຍ ມັນຢູ່ ໂອ້ຍ ມັນຕາຍ ເບິ່ງ ທັບເນາະ. ຕາຍແລ້ວຕົວນີ້ ກະເບື້ອງທັບ ຕາຍ ກະເບື້ອງທັບ. ທັບຕາຍແລ້ວຕົວໜຶ່ງ ມາກິນແລ້ວບາດນີ້ ໂອ້ ຕາຍຕົວໜຶ່ງ ພີ່ນ້ອງເອີຍ. ຕົວບັກໃຫຍ່ ມາປີ້ງ ພີ່ນ້ອງເອີຍ ຕາຍແລ້ວ ກົບຕາຍແລ້ວ ເຕັງກິນ ມັນໝົດເດີພີ່ນ້ອງເນາະ. ອັນນີ້ກໍອັ່ງແດ່ ອັ່ງແດ່ ລ້ຽງ ລ້ຽງປາ ລ້ຽງປູ ລ້ຽງກົບ. ແມ່ນາງອໍເວົ້າຜິດພາດກັນໃດກໍຂໍໂທດຂໍອະໄພເດີ FC ໝົດສູ່ຜູ້ສູ່ຄົນເນາະ. ນີ້ກໍແມ່ນາງອໍກໍຊິຂອບມົກຂອບໃຈຫຼາຍໆ FC ໝົດສູ່ຜູ້ສູ່ຄົນເນາະ ຕິດຕາມ ກົດແຊ ກົດໄລ ກົດຕິດຕາມ ເປັນກຳລັງໃຈແມ່ນາງອໍເດີ. ມື້ນີ້ກໍແມ່ນາງອໍຈົບຄລິບພໍພຽງແຕ່ເທົ່ານີ້ ມື້ໜ້າພໍ້ຄລິບໜ້າເນາະ. ໂອເຄ ບາຍບາຍ.